ເປັນຫຍັງຜູ້ຍິງທີ່ວ່າມີຜົວຢູ່ແລ້ວ ແຕ່ເປັນຫຍັງມັກໄປຫຼິ້ນບ່າວທາງນອກ, ມັກໄປຫຼິ້ນຊູ້ທາງນອກ? ຄຳຖາມນີ້ມັນຈະມີຢູ່ດ້ວຍກັນສອງແບບ. ແບບທີໜຶ່ງກໍຄືຜູ້ຊາຍຖາມມາ ແລະ ແບບທີສອງກໍຄືຜູ້ຍິງຖາມເນາະ. ຈະຕອບໃຫ້ຜູ້ຊາຍກ່ອນເນາະ. ຄຳຖາມທີ່ວ່າຜູ້ຊາຍຖາມມາເນາະວ່າ ເປັນຫຍັງຜູ້ຍິງທີ່ວ່າມີຜົວຢູ່ແລ້ວ ແຕ່ເປັນຫຍັງມັກໄປຫຼິ້ນບ່າວທາງນອກ, ໄປຫຼິ້ນຊູ້ທາງນອກ? ຜູ້ຍິງປະເພດນີ້ມັນເປັນຜູ້ຍິງປະເພດໃດ? ຄລິບນີ້ມີຄຳຕອບ. ຄຳຕອບກໍຄືວ່າ ຜູ້ຍິງກັບຜູ້ຊາຍນະ ມັນຫຼິ້ນຊູ້ແຕກຕ່າງກັນ. ຜູ້ຊາຍທີ່ວ່າໄປຫຼິ້ນຊູ້ທາງນອກເນາະ ມັນຈະເກີດຈາກອາລົມເຂົາພາໄປ, ບໍ່ແມ່ນຫົວໃຈນຳພາເຂົາໄປ. ເຂົາໄປຫຼິ້ນ ເຂົາກໍແຄ່ໄປຫຼິ້ນ ຟັນຖິ້ມແລ້ວເຂົາກໍກັບມາເນາະ. ເຂົາຈະເຮັດແບບນັ້ນໄປເລື້ອຍໆ ຈົນກວ່າເຂົາຈະຕິດເປັນນິໄສເນາະ. ແຕ່ຜູ້ຍິງເດີ ຜູ້ຍິງຈະບໍ່ເຮັດແບບນັ້ນ. ຜູ້ຍິງໄປຫຼິ້ນຊູ້ນີ້ນະ ບໍ່ເຮັດຕາມອາລົມຂອງຕົນເອງເນາະ. ຜູ້ຍິງທີ່ວ່າໄປຫຼິ້ນຊູ້ທາງນອກນີ້ເນາະ ຜູ້ຍິງຈະບໍ່ເຮັດຕາມອາລົມຂອງຕົນເອງ, ແຕ່ຜູ້ຍິງຫັ້ນນະຈະຫຼິ້ນຕາມໃຈຂອງຕົນເອງເນາະ. ໝາຍເຖິງຜູ້ຍິງອາດຈະໃສ່ໃຈຕົນເອງເປັນຜູ້ນຳພາ. ເວລາຜູ້ຍິງຈະຕັດສິນໃຈໄປຫຼິ້ນຊູ້ທາງນອກນະ ມັນເກີດຈາກວ່າຜູ້ຍິງຄົນນັ້ນນະ ຄິດແລ້ວຄິດອີກ ຄິດໄປຄິດມາ ຄິດໆໆໆເນາະ ຈົນກວ່າຜູ້ຍິງຫັ້ນຈະອອກຈາກຜູ້ຊາຍ, ເພາະຜູ້ຍິງມັນຕັດສິນໃຈແລ້ວວ່າຈະບໍ່ເອົາຜູ້ຊາຍຄົນນັ້ນແລ້ວ ມັນເຖິງຈະໄປ. ຜູ້ຍິງເດີ ບໍ່ແມ່ນວ່າຢູ່ໆແລ້ວ ໂອ້ຍໆ ຢາກເຮັດເດ ແລ້ວອອກໄປ, ມັນບໍ່ແມ່ນແບບນັ້ນ. ຜູ້ຍິງມັນຈະຄິດໃສ່ຄອບຄົວຂອງຕົນເອງເນາະ, ຄິດໄປຄິດມາ ຄິດແລ້ວຄິດອີກຢູ່ຫັ້ນເນາະ, ຄິດໃສ່ຄອບຄົວຂອງຕົນເອງ. ສະນັ້ນ ຜູ້ຍິງທີ່ວ່າມີຜົວຢູ່ແລ້ວ ແຕ່ຍັງໄປເອົາທາງນອກ, ໄປຫຼິ້ນຊູ້ທາງນອກ, ມັນບໍ່ແມ່ນວ່າຜູ້ຍິງຄົນນັ້ນຫັ້ນນະຫຼົງສະເປັກ ຫຼືວ່າແມ່ນຫຍັງເນາະ, ແຕ່ຜູ້ຍິງຄົນນັ້ນມັນຕັ້ງໃຈທີ່ວ່າຈະນອກໃຈຜົວຂອງຕົນເອງ. ມັນຕັດສິນໃຈທີ່ວ່າຈະອອກຈາກຊີວິດຜູ້ຊາຍຄົນນັ້ນເນາະ. ສະນັ້ນ ຜູ້ຍິງກັບຜູ້ຊາຍນີ້ນະ ຫຼິ້ນຊູ້ນະແຕກຕ່າງກັນເນາະ, ເພາະຜູ້ໜຶ່ງຫັ້ນນະໃສ່ອາລົມພາໄປ, ສ່ວນຜູ້ໜຶ່ງຫັ້ນນະໃສ່ຫົວໃຈເປັນໂຕນຳພາ. ຜູ້ຍິງທຸກຄົນເມື່ອຫຼິ້ນແລ້ວຈະບໍ່ກັບຄືນມາ. ຜູ້ຍິງທີ່ວ່າຫຼິ້ນບ່າວ ໂອກາດທີ່ຈະກັບຄືນມາເອົາຜົວເກົ່ານີ້ນະ ບໍ່ມີເລີຍ. 100 ຄົນທີ່ອອກໄປ ມີປະມານ 10 ຄົນເນາະ ທີ່ວ່າຈະກັບມາເອົາຜົວເກົ່າ. ສ່ວນທີ່ເຫຼືອ 90 ຄົນ ແມ່ນໂອກາດທີ່ຈະກັບມາຫາຜົວເກົ່ານີ້ນະ ບໍ່ມີເລີຍ. ສະນັ້ນ ຖ້າຖາມວ່າຜູ້ຍິງປະເພດນີ້ຫັ້ນນະ ເປັນຜູ້ຍິງປະເພດໃດ? ນັ້ນໝາຍເຖິງວ່າຜູ້ຍິງຫັ້ນນະ ໝົດຄວາມອົດທົນໃນໂຕຂອງຜູ້ຊາຍແລ້ວ. ໜ້ອຍທີ່ສຸດ ຖ້າຜູ້ຍິງເຈີຜູ້ຊາຍດີໆແລ້ວ ຜູ້ຍິງຈະອອກໄປຫຼິ້ນບ່າວທາງນອກນະ ມັນເປັນໄປບໍ່ໄດ້. ສ່ວນຫຼາຍຜູ້ຍິງທີ່ວ່າໄປຫຼິ້ນບ່າວທາງນອກນະ ສ່ວນຫຼາຍມັນເກີດຈາກວ່າຜູ້ຍິງຫັ້ນນະ ຍິງຈົນເວົ້າ ຈົນບໍ່ຢາກເວົ້າແລ້ວ ເວົ້າໃຫ້ຜູ້ຊາຍຫັ້ນນະ ເອົາຕະກູນຢູ່ໃສມາເວົ້າກໍເວົ້າບໍ່ໄດ້ລະ. ເອົາເທວະດາຟ້າແຖນຢູ່ໃສມາເວົ້າກໍເວົ້າຜົວຕົວເອງບໍ່ໄດ້ ກໍເລີຍຕັດສິນໃຈໄປຫຼິ້ນແຂ່ງເນາະ. ມື້ນີ້ຜູ້ຊາຍຈະບໍ່ໄດ້ໃນສິ່ງທີ່ຜູ້ຊາຍຢາກໄດ້ ແຕ່ຜູ້ຊາຍຈະໄດ້ໃນສິ່ງທີ່ຜູ້ຊາຍເຮັດ. ຜູ້ຍິງເຮົາກໍເຊັ່ນດຽວກັນ, ຜູ້ຍິງເຮົາ, ມະນຸດເຮົາ, ຄົນເຮົາເດີ ຈະບໍ່ໄດ້ໃນສິ່ງທີ່ເຮົາຢາກໄດ້. ແຕ່ສິ່ງໜຶ່ງຈະໄດ້ແນ່ນອນ, ນັ້ນກໍຄືສິ່ງທີ່ເຮົາເຮັດ. ໝາຍເຖິງວ່າ ຖ້າເຮົາເຮັດສິ່ງໃດ ເຮົາກໍຈະໄດ້ສິ່ງນັ້ນ. ເຮົາເຮັດແບບໃດ ເຮົາກໍຈະໄດ້ແບບນັ້ນແຫຼະ. ສະນັ້ນ ຈື່ໄວ້ສະເໝີເດີ, ນີ້ຄືຄຳຕອບຂອງຜູ້ຊາຍເນາະ. ແຕ່ຜູ້ຍິງຖາມບາດນີ້, ຜູ້ຍິງຖາມວ່າ ເປັນຫຍັງຜູ້ຍິງທີ່ວ່າມີຜົວຢູ່ແລ້ວ ແຕ່ເປັນຫຍັງຈຶ່ງໄປເອົາກັບຜົວຄົນອື່ນ, ຈຶ່ງໄປຫຼິ້ນບ່າວທາງນອກ, ແຕ່ເປັນຫຍັງຈຶ່ງໄປຫຼິ້ນບ່າວນ້ອຍທາງນອກ? ສາເຫດມັນເກີດຈາກຫຍັງເນາະ? ຈະບອກໃຫ້ເດີວ່າຜູ້ຍິງທີ່ວ່າມີຜົວຢູ່ແລ້ວ ແຕ່ຍັງໄປເອົາທາງນອກ, ຊິບອກໃຫ້ວ່າຜູ້ຍິງປະເພດນີ້ນະ ເປັນຜູ້ຍິງທີ່ວ່າເສຍສະຫຼະໃຫ້ກັບຜູ້ຍິງທັງໂລກເນາະ. ເປັນຫຍັງຈຶ່ງວ່າຜູ້ຍິງປະເພດນີ້ເປັນຜູ້ຍິງທີ່ວ່າເສຍສະຫຼະໃຫ້ກັບຄົນທັງໂລກ? ເພາະຜູ້ຍິງທີ່ມີຜົວເດີ, ຜູ້ຍິງທີ່ວ່າມີຄອບຄົວທີ່ສົມບູນແບບ ແຕ່ຍັງໄປເອົາ, ແຕ່ຍັງໄປຫຼິ້ນຊູ້ທາງນອກ, ໄປຫຼິ້ນບ່າວ, ຍອມເສຍແມ້ກະທັ່ງສັກສີຂອງຕົນເອງ, ຍອມເສຍຄຳວ່າຄວາມເປັນແມ່, ຍອມເສຍຄຳວ່າເປັນເມຍທີ່ດີຂອງຜົວຕົນເອງ, ໄປເອົາບັກນອກເພື່ອໃຫ້ສັງຄົມຫັ້ນຢຽບຢາມສັກສີວ່າມັນແຣັດ, ມັນກະແດະ, ຜົວເອົາບໍ່ພໍບໍ, ອີ່ຫຍັງສາລະພັດທີ່ວ່າສັງຄົມຈະເວົ້າໃຫ້ຜູ້ຍິງຄົນນີ້ເນາະ. ສະນັ້ນ ຢ່າສະຫຼຸບວ່າຜູ້ຍິງປະເພດນີ້ນະ ເປັນຜູ້ຍິງທີ່ວ່າບໍ່ດີ. ໃຫ້ຈື່ໄວ້ສະເໝີວ່າຄົນທີ່ເຮັດໄດ້ຫັ້ນນະ ເຮົາຄວນຕົບມືຊົມເຊີຍ ວ່າຢ່າງໜ້ອຍມັນກໍສາມາດສະແດງໂຕຂອງມັນໃຫ້ກັບຜູ້ຊາຍຮູ້ວ່າຜູ້ຍິງເຮົາກໍເຮັດໄດ້. ມັນຈະເປັນການນາບຂູ່ກັບຄູ່ຕໍ່ສູ້ຂອງເຮົາ, ເປັນການນາບຂູ່ໃຫ້ກັບຜູ້ຊາຍຮູ້ວ່າ ຖ້າເຈົ້າເຮັດໄດ້ ຂ້ອຍກໍເຮັດໄດ້ເຊັ່ນດຽວກັນ. ເຈົ້າເຮັດໃຫ້ຂ້ອຍໄດ້, ຂ້ອຍກໍສາມາດເຮັດໃຫ້ເຈົ້າໄດ້ເຊັ່ນດຽວກັນ. ເຮົາກໍມີຕົວຢ່າງໃຫ້ກັບເຂົາອີກວ່າ ເຈົ້າເຮັດໃຫ້ຂ້ອຍຫຼາຍ ດຽວຂ້ອຍກໍໄປເຮັດຄືອີນັ້ນ ໄປເຮັດຄືອີໃຕ້ອີເໜືອຫັ້ນ. ເຮົາກໍສາມາດເວົ້າໄດ້ ຄືເຮົາຈະມີຄຳນີ້ໄວ້ຄູ່ກັບຜູ້ຊາຍ. ໜ້ອຍຄົນທີ່ສຸດທີ່ຜູ້ຍິງເຮົານີ້ນະ ການທີ່ເອົາຕົນເອງໄປລົງທຶນເຮັດສິ່ງທີ່ມັນບໍ່ດີແບບນີ້ ບໍ່ແມ່ນວ່າມີຄົນບັງຄັບເຂົາໄປ ແຕ່ມັນເກີດຈາກໃຈພາເຂົາໄປ. ມັນບໍ່ແມ່ນວ່າເຂົາໄປດ້ວຍການເສຍສະຕິຂອງເຂົາ ມັນບໍ່ແມ່ນເນາະ ແຕ່ເຂົາຈົງໃຈ ເຂົາຕັ້ງໃຈທີ່ຈະໄປເປັນແບບນັ້ນ. ສະນັ້ນ ຜູ້ຍິງປະເພດນີ້ ຖ້າຫຼາຍຄົນຈະບອກວ່າ ເມເວົ້າແບບນີ້ສ່ຳກັບເມຫັ້ນນະ ສົ່ງເສີມໃຫ້ກັບຜູ້ຍິງຄົນນັ້ນ ໃຫ້ກັບຜູ້ຍິງເຮົານີ້ນະ ເປັນຄົນບໍ່ດີ ໄປເອົາບໍ່ເລືອກໜ້າ ອັນມີຜົວຢູ່ແລ້ວຍັງໄປເອົາຜົວຄົນອື່ນຫັ້ນບໍ? ຕົວເມເອງຈະບໍ່ໄດ້ສົ່ງເສີມ ເມພຽງອອກມາເວົ້າຄວາມເປັນຈິງ. ແຕ່ຄົນທີ່ສົ່ງເສີມໃຫ້ເມຍຂອງຕົນເອງໄປຫຼິ້ນຊູ້ນັ້ນ ມັນບໍ່ແມ່ນໂຕຂອງເມເນາະ ແຕ່ເປັນຜົວຂອງຄົນຄົນນັ້ນ. ຍ້ອນຜົວຂອງຄົນຄົນນັ້ນເປັນຄົນໄປກິນເຫຼົ້າກິນເບຍກ່ອນ ໄປຫຼິ້ນຜູ້ແຊ່ຜູ້ສາວກ່ອນ ເລີຍເຮັດໃຫ້ເມຍຫັ້ນນະມີສະຕິປັນຍາ ເຮັດໃຫ້ເມຍຫັ້ນນະສະຫຼາດຂຶ້ນ ເຮັດໃຫ້ເມຍຫັ້ນນະຄິດໄດ້ ເຮັດໃຫ້ເມຍຫັ້ນນະຄິດວ່າ ເອີ ກູຕ້ອງເຮັດແຂ່ງມັນ ເມຍກໍເລີຍໄປ. ບໍ່ແມ່ນເມເປັນຄົນສົ່ງເສີມ ເມແຄ່ອອກມາເວົ້າ ເວົ້າໃຫ້ທຸກຄົນເຂົ້າໃຈ ອອກມາເວົ້າໃຫ້ທຸກຄົນມີສະຕິ ເພື່ອໃຫ້ທຸກຄົນຮູ້ວ່າ ການທີ່ຜູ້ຍິງໄປເຮັດແບບນັ້ນ ມັນບໍ່ໄດ້ຊົ່ວເກີນອີ່ຫຍັງ ພຽງແຕ່ຜູ້ຍິງຄົນນັ້ນຫັ້ນນະ ພຽງແຕ່ເຂົາເສຍສະຫຼະເພື່ອຜູ້ຍິງຫຼາຍໆຄົນ ເພື່ອນາບຂູ່ຜູ້ຊາຍ ໃຫ້ຜູ້ຊາຍຫັ້ນຮູ້ວ່າ ຜູ້ຍິງກໍເຮັດໄດ້ເຊັ່ນດຽວກັນ ທີ່ມຶງເຮັດໄດ້ ກູກໍເຮັດໄດ້ຊີ້ນະ. ຜູ້ຍິງກໍສາມາດປະກາດໄດ້ແບບນີ້. ມັນມີໜ້ອຍຄົນທີ່ວ່າເອົາຕົນເອງໄປແລກແນວທີ່ວ່າມັນຊົ່ວໆແບບນີ້. ສະນັ້ນ ຖ້າມີຜູ້ຍິງທີ່ວ່າໄປຫຼິ້ນບ່າວແລ້ວຜົວຈັບໄດ້ຫັ້ນນະ ເຮົາຄວນພູມໃຈ ເຮົາຄວນດີໃຈ ທີ່ວ່າຢ່າງໜ້ອຍຍັງມີຜູ້ຍິງທີ່ວ່າເກັ່ງກ້າ ເຖິງຂັ້ນໃຫ້ຜູ້ຊາຍຫັ້ນນະເກືອບຕາຍ ຫຼືວ່າຕາຍເລີຍກໍເປັນໄປໄດ້ເນາະ. ສະນັ້ນ ເຮົາຢ່າສູ່ຄິດວ່າຜູ້ຍິງປະເພດນີ້ນະ ເປັນຜູ້ຍິງທີ່ຊົ່ວ. ຜູ້ຍິງນະມັນໃຈກ້າສຸດນະ ມັນເຖິງຈະເຮັດໄດ້ແບບນີ້.